ຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຄລີນິກ 3 ຄລີນິກສຸຂະພາບ, ລາຍການເພື່ອຄົນທີ່ຮັກ ແລະ ໃສ່ໃຈກັບສຸຂະພາບ. ສຳລັບຫົວຂໍ້ທີ່ພວກເຮົາຈະນຳສະເໜີໃນອາທິດນີ້ ກໍກ່ຽວກັບຂັ້ນຕອນໃນການກວດຫາເຊື້ອ HIV ແລ້ວກໍພະຍາດຊີຟີລິດ ລວມເຖິງພະຍາດຕິດຕໍ່ທາງເພດສຳພັນ. ເຊິ່ງມື້ນີ້ພວກເຮົາໄດ້ນັດກັບທ່ານໝໍ ແລະ ຜູ້ທີ່ຈະໃຫ້ຄຳປຶກສາ. ສ່ວນວ່າລາຍລະອຽດຈະມີແນວໃດແດ່, ຕອນນີ້ພວກເຮົາເດີນທາງໄປຫາພວກເພິ່ນພ້ອມກັນ, ເຊິ່ງສູນຂອງພວກເພິ່ນກໍບໍ່ໃກ້ບໍ່ໄກຈາກໂທລະພາບພໍປານໃດເນາະ. ດຽວເຮົາອອກເດີນທາງພ້ອມກັນເລີຍ. ທ່ານຜູ້ຊົມ, ໄລຍະທຳອິດນີ້ ພວກເຮົາຈະມາສົນທະນາກັບຫົວໜ້າສູນເທສ VTE ກ່ຽວກັບການບໍລິການ, ການໃຫ້ຄຳປຶກສາກ່ຽວກັບຜູ້ທີ່ສົນໃຈຢາກມາກວດຫາເຊື້ອ HIV ແລະ ກັບພະຍາດຕິດຕໍ່ທາງເພດສຳພັນ, ເຊິ່ງຕອນນີ້ເພິ່ນຢູ່ຂ້າງຂ້າພະເຈົ້າແລ້ວ. ສະບາຍດີ. ສະບາຍດີ. ສະບາຍດີ, ຂ້າພະເຈົ້າຊື່ ວຽງໄຊ ແກ້ວຄຳສອນເນາະ, ເປັນຫົວໜ້າສູນເທສ VTE ຫຼືວ່າຫ້ອງກວດວຽງຈັນ. ກ່ອນເຮົາຈະໄປເວົ້າເລື່ອງຂັ້ນຕອນຂອງການກວດຫາເຊື້ອ HIV ແລະ ກະພະຍາດ ພຕພ ຢູ່ສູນເຮົາເນາະ, ຖາມກ່ຽວກັບໜ້າທີ່ຂອງສູນເຮົາກ່ອນວ່າເຮັດອີ່ຫຍັງແດ່? ອໍ ເຈົ້າເນາະ, ເຊິ່ງວ່າໜ້າທີ່ຂອງສູນ ຫຼືວ່າເທສ VTE ຂອງພວກເຮົາ ອັນໜຶ່ງ ພວກເຮົາເວົ້າເລື່ອງການ ໜຶ່ງ ການໃຫ້ຄຳປຶກສາ, ສອງ ເວົ້າເລື່ອງການກວດ ແລະ ພວກເຮົາຈະມີເວົ້າເລື່ອງການປິ່ນປົວໃນຂັ້ນເບື້ອງຕົ້ນ. ເຈົ້າ. ແລະ ອັນທີສີ່ ພວກເຮົາກໍເວົ້າເລື່ອງການມີການສົ່ງຕໍ່ເຂົ້າຮັບການປິ່ນປົວຢູ່ໃນໂຮງໝໍສູນກາງຂອງນະຄອນຫຼວງວຽງຈັນຂອງພວກເຮົານີ້. ເຈົ້າ. ຊັ້ນປັດຈຸບັນສູນຂອງພວກເຮົານີ້ມີຈັກສາຂາ ແລະ ມີຈັກແຫ່ງ? ປັດຈຸບັນນີ້ຂອງພວກເຮົາຈະມີຢູ່ໃນສີ່ແຫ່ງເນາະ. ສູນທຳອິດກໍຄືແມ່ນສູນເທສ VTE, ທີສອງກໍຄືແມ່ນເທສຫຼວງພະບາງ, ທີສາມກໍຄືແມ່ນເທສບໍ່ແກ້ວ ແລະ ທີສີ່ກໍແມ່ນເທສຈຳປາສັກ. ແລ້ວເທສວຽງຈັນເຮົານີ້ກວດຫາເຊື້ອນີ້ ມີກວດຫາເຊື້ອພະຍາດໂຕໃດແດ່? ໂຕນີ້ຂອງພວກເຮົາແມ່ນອັນທີໜຶ່ງ ພວກເຮົາກວດຫາ HIV, ອັນທີສອງແມ່ນຊີຟີລິດເນາະ. ສ່ວນວ່າພວກເຮົາກໍຈະເວົ້າເລື່ອງການປະເມີນ ຄືຜູ້ຍິງອາດຈະມີອາການລົງຂາວ, ຖ້າສົມມຸດວ່າເຂົາເຈົ້າໃຊ້ບໍລິການ ພວກເຮົາກໍໃຫ້ຄຳປຶກສາ ແລະ ກວດເຊັ່ນດຽວກັນເນາະ. ສູນພວກເຮົານີ້ເປີດໃຫ້ບໍລິການຈັກມື້ຕໍ່ອາທິດ? ໂຕນີ້ແມ່ນພວກເຮົາເປີດໃຫ້ບໍລິການທຸກວັນເລີຍ, ຈັນຫາອາທິດ. ຈັນຫາອາທິດທຸກມື້. ແມ່ນລະ. ຖ້າສົມມຸດວ່າເປັນວັນຈັນຫາວັນສຸກ ແມ່ນພວກເຮົາຈະເປີດໃນ 10 ໂມງເຊົ້າຫາ 19 ໂມງ 30, ສ່ວນວ່າເສົາອາທິດ ພວກເຮົາກໍເປີດຢູ່ໃນຊ່ວງ 1 ໂມງ 30 ຫາ 19 ໂມງ 30 ເຊັ່ນດຽວກັນ. ຜ່ານການເປີດມານີ້ ຄົນທີ່ເຂົ້າມາຮັບບໍລິການການກວດ ບໍ່ວ່າຈະເປັນ HIV ຫຼືວ່າພະຍາດຊີຟີລິດຈັ່ງຊີ້ ໂດຍ ມີຈຳນວນແຕ່ລະມື້ຫຼາຍໜ້ອຍປານໃດ? ໃນມື້ປົກກະຕິກໍປະມານ 8 ຫາ 10 ຄົນເນາະ, ສ່ວນວ່າເສົາອາທິດເຮົາກໍອາດຈະຫຼາຍແດ່ ເພາະວ່າເປັນມື້ທີ່ເຂົາເຈົ້າພັກວຽກພັກການ ກໍຢູ່ປະມານ 10 ຫາ 15 ຄົນຕໍ່ມື້. ແລ້ວເກນອາຍຸຄົນທີ່ເຂົ້າມາກວດເດ ຈັກປີ? ເກນອາຍຸກໍຢູ່ໃນຊ່ວງອາຍຸປະມານ 18 ຫາ 25 ປີ ທີ່ວ່າເຂົາເຈົ້າເຂົ້າມາໃຊ້ບໍລິການນຳພວກເຮົາ. ອັນນີ້ຈະເປັນເພດຍິງ ຫຼື ເພດຊາຍເປັນຫຼັກ? ໂຕນີ້ສ່ວນຫຼາຍກໍຈະເປັນເພດຊາຍເນາະ, ເພດຊາຍ ແລ້ວກໍຕໍ່ມາກໍແມ່ນເພດຍິງ ທີ່ວ່າເຂົາເຈົ້າເຂົ້າມາໃຊ້ບໍລິການ. ແຕ່ສ່ວນຫຼາຍເຂົ້າມານີ້ຈະເຂົ້າມາເປັນກວດເປັນຄູ່ບໍ່ ຫຼືວ່າແຍກມາ? ສ່ວນຫຼາຍກໍເທິງແຍກແດ່ ເປັນຄູ່ແດ່ເນາະ. ແລ້ວເປີເຊັນໃນການກວດຫາເຊື້ອເນາະ ຄືຢູ່ສູນເຮົາມີ HIV ກັບຊີຟີລິດ. ຊີຟີລິດ. ແລ້ວຄົນທີ່ເຂົ້າມາກວດ ຖ້າທຽບເປັນເປີເຊັນເຂົ້າມາຊີ້ນະ ເຮົາພົບເປັນພະຍາດໃດຫຼາຍກວ່າກັນ? ຊີຟີລິດຫຼາຍກວ່າໝູ່ເລີຍ. ຊີຟີລິດ. ແມ່ນ. ສົມມຸດວ່າເຂົ້າມາ 10 ຄົນນີ້ ກວດຫາຊີຟີລິດໄດ້ຈັກຄົນ? ເຂົ້າມາ 10 ຄົນ ຖ້າກວດເຈີຊີຟີລິດຢູ່ປະມານຢູ່ສອງ ຫຼື ສາມຄົນ. ອໍ ຫຼັງຈາກທີ່ເຮົາກວດພົບແລ້ວເນາະ ວ່າເປັນ HIV ຫຼືວ່າເປັນຊີຟີລິດ ເຮົາຈະມີການແນະນຳສົ່ງຕໍ່ ຫຼືວ່າປິ່ນປົວແບບໃດ? ອັນທີໜຶ່ງ ຖ້າສົມມຸດວ່າກວດມີເຊື້ອ HIV ເນາະ ພວກເຮົາຈະໄດ້ປະສານສົມທົບກັບທາງໂຮງໝໍສູນກາງ ເຊັ່ນວ່າ ໂຮງໝໍມະໂຫສົດ, ໂຮງໝໍເສດຖາທິລາດ ແລະ ໂຮງໝໍມິດຕະພາບ ວ່າກຸ່ມເປົ້າໝາຍນີ້ເຂົາເຈົ້າສົນໃຈຢາກໄປໂຮງໝໍໃດເນາະ. ເຮົາໃຫ້ທາງເລືອກ ເຮົາໃຫ້ເຂົາເຈົ້າເປັນຜູ້ຕັດສິນໃຈເອງວ່າຖ້າຈະໄປໂຮງໝໍໃດ. ເຈົ້າ. ແລະ ທາງທີມງານກໍໄດ້ປະສານສົມທົບກັບທາງໂຮງໝໍວ່າເຮົາຈະສົ່ງເຄສນີ້ໄປ ເພື່ອໄປກວດຢັ້ງຢືນ ແລະ ລົງທະບຽນເຂົ້າຮັບການປິ່ນປົວຮັກສາເນາະ. ເຊັ່ນວ່າຊີຟີລິດກໍເຊັ່ນດຽວກັນ. ເຈົ້າ. ແມ່ນພວກເຮົາຈະມີຢາສັກໃຫ້ຟຣີ ແຕ່ພວກເຮົາຈະບໍ່ໄດ້ສັກເອງຢູ່ໃນນີ້ເນາະ. ອໍ ເຈົ້າ. ພວກເຮົາຈະເອົາຢາໃຫ້ ແລ້ວກະໃຫ້ເຂົາເຈົ້າໄປວ່າເຂົາເຈົ້າຈະເລືອກໄປໂຮງໝໍໃດເນາະ. ແຕ່ໃນປັດຈຸບັນນີ້ແມ່ນພວກເຮົາ ເຮົາມີທ່ານໝໍປະຈຳຢູ່ໂຮງໝໍເມືອງສີນາກ. ເຈົ້າ. ເພິ່ນມາປະຈຳເຮົາ ພວກເຮົາກໍແນະນຳໃຫ້ເຂົາເຈົ້າໄປສັກນຳເພິ່ນໄດ້ເຊັ່ນດຽວກັນ. ຖ້າກວດພົບລົງຂາວ ຫຼືເປັນພະຍາດອື່ນໆ ທີ່ເຮົາມີແນວທາງການປິ່ນປົວແບບໃດ? ໂດຍ ສ່ວນວ່າລົງຂາວ ຫຼືເປັນໜອງໃນເນາະ ທ່ານໝໍເພິ່ນຈະເວົ້າເລື່ອງການປະເມີນຈາກອາການ ແລະ ເພິ່ນວິຊາການປິ່ນປົວເພິ່ນຈະເວົ້າເລື່ອງການໃຫ້ຢາໃນຂັ້ນເບື້ອງຕົ້ນເນາະ. ຫຼັງຈາກທີ່ໃຫ້ຢາໄປແລ້ວປຶບ ສົມມຸດວ່າເພິ່ນໃຫ້ຢາໄປກິນ ກິນເບິດຄົບຢາແລ້ວ ຈະມີທີມງານຂອງພວກເຮົາໄດ້ມີການຕິດຕາມວ່າ ໃນການກິນຢາຄົບເຊັດໄປແລ້ວວ່າເຮົາມີອາການເປັນແນວໃດ ມີອາການຍ່ຽວເຈັບຍ່ຽວແສບອີກບໍ່. ຖ້າບໍ່ມີກໍແມ່ນວ່າທ່ານໝໍເພິ່ນກໍຈະຢຸດຢາ. ຖ້າຍັງມີອາການກໍແມ່ນແນະນຳເຂົ້າມາຫາພວກເຮົາອີກຕື່ມ. ສະແດງວ່າຖ້າເປັນໜອງໃນ ໂດຍ ຫຼືວ່າລົງຂາວຊີ້ ເຮົາຈະມີຢາ ແມ່ນ. ໃຫ້ໄປປິ່ນປົວຢູ່ບ້ານບໍ່ໂຕນີ້? ໂຕນີ້ແມ່ນລະ ຈະໃຫ້ໄປປິ່ນປົວຢູ່ບ້ານເລີຍ. ແມ່ນທ່ານໝໍເພິ່ນຈະຈັດຢາໃຫ້ໄປກິນ. ຄົບກຳນົດແລ້ວກໍເຂົ້າມາ ເຂົ້າມາ ກວດອີກເທື່ອໜຶ່ງ. ໂດຍ. ພະຍາດສອງໂຕນີ້ກໍຖືວ່າພົບຫຼາຍບໍ່ໃນບ້ານເຮົາ? ແມ່ນ ກໍຫຼາຍເຊັ່ນດຽວກັນ. ສ່ວນເກນອາຍຸເດ? ເກນອາຍຸນີ້ກໍປະມານ 20 ຫາ 25 ປີ ສ່ວນຫຼາຍກໍເປັນອາການໜອງໃນໜ້ອຍໜຶ່ງ. ສ່ວນຫຼາຍກໍເປັນໄວໜຸ່ມເນາະ. ແມ່ນ. ສຳລັບສາຂາອື່ນໆນີ້ ຄົນທີ່ເຂົ້າມາຮັບບໍລິການກໍຈຳນວນຫຼາຍສ່ຳຢູ່ວຽງບໍ່? ສຳລັບສາຂາອື່ນ ເຊັ່ນວ່າບໍ່ແກ້ວເນາະ ກັບຫຼວງພະບາງ ກໍອາດຈະບໍ່ຫຼາຍເທົ່ານະຄອນຫຼວງ ເພາະວ່ານະຄອນຫຼວງເຮົາເປັນແຂວງທີ່ໃຫຍ່ ແລະກະເປີດມາດົນກ່ອນ. ບໍ່ແກ້ວກັບຫຼວງພະບາງກໍຫາກໍລິເລີ່ມເປີດ ເຈົ້າ ກຸ່ມເປົ້າໝາຍກໍຈະບໍ່ທໍ່. ຊັ້ນຢູ່ຕ່າງແຂວງ ສົມມຸດວ່າກວດພົບວ່າເປັນ HIV ຫຼືພະຍາດຊິຟີລິສນີ້ ເຮົາສົ່ງຕໍ່ເຂົ້າຫາໂຮງໝໍແຂວງ ຫຼືວ່າພາກສ່ວນໃດ? ຫາໂຮງໝໍແຂວງເລີຍ. ໂຮງໝໍແຂວງຄືກັນ. ມັນກໍມີທີມແນະນຳເນາະ ໂຕນີ້ເນາະ. ແມ່ນ ເພາະວ່າຈ່າຍຢາ ARV ຈະແມ່ນຢູ່ໂຮງໝໍແຂວງເທົ່ານັ້ນເປັນຈຸດຈ່າຍຢາ. ເຈົ້າ ໃຫ້ໄດ້. ແລ້ວບັດນີ້ໃນອັນວຽກຂອງ TSVTE ໃນໄລຍະຜ່ານມາກໍເຄີຍມາສົນທະນາກັນຮອບໜຶ່ງແລ້ວເນາະ. ໂດຍ ກ່ຽວກັບການລົງໄປພາກສະໜາມ. ພາກສະໜາມ. ຢາກໃຫ້ນ້ອງອະທິບາຍໂຕນີ້ເພີ່ມຕື່ມ ແລ້ວເຮົາກໍຍັງເຮັດແນວໃດກັບວຽກງານໂຕນີ້ເຈົ້າ? ໂຕນີ້ພາກສະໜາມເນາະ ເພາະວ່າເຮົາກໍຈະມີທີມງານຂອງເຮົາເນາະ ພະນັກງານພາກສະໜາມ ເຂົາເຈົ້າກໍຈະລົງເຂົ້າຫາກຸ່ມເປົ້າໝາຍຕາມໂຮງຮຽນ ຫຼືວ່າຕາມໂຮງຈັກໂຮງງານເນາະ. ກໍຈະລົງໄປ ເຂົາເຈົ້າກໍເວົ້າເລື່ອງການແນະນຳ ການໃຊ້ຖົງຢາງອະນາໄມ ພ້ອມທັງແນະນຳສະຖານທີ່ເຂົ້າມາກວດ ກໍແມ່ນແນະນຳເຂົ້າມາໃນຈຸດນີ້ຂອງພວກເຮົາໄດ້ເລີຍເນາະ. ເຈົ້າ ໂຕນີ້ໝາຍເຖິງວ່າເຮົາພົວພັນເອງ ຫຼືວ່າທາງໂຮງຮຽນໂຮງງານເຂົາເຈົ້າຕິດຕໍ່ຫາເຮົາ? ໂຕນີ້ໂຕພະນັກງານພາກສະໜາມເຮົາຈະເປັນຄົນພົວພັນເອງ ແຕ່ພວກເຮົາຈະມີກິດຈະກຳລົງໂຮງຮຽນເນາະ ໃນໄຕມາດໜຶ່ງພວກເຮົາຈະລົງຢູ່ຄັ້ງໜຶ່ງເນາະ ຄັ້ງໜຶ່ງກໍຢູ່ປະມານ 5 ຫາ 10 ໂຮງຮຽນຊີ້ ເຮົາກໍຈະປະສານສົມທົບຫາທາງພະແນກສາທາລະນະສຸກນະຄອນຫຼວງວຽງຈັນເນາະ ວ່າເຮົາຈະລົງເປົ້າໝາຍຄືເມືອງນີ້ ເພິ່ນກໍຈະປະສານສົມທົບລົງຫາໂຮງຮຽນໃຫ້ ແລ້ວພວກເຮົາກໍເຮັດໜັງສືເອກະສານໄປ. ເຈົ້າ ທຸກໆ 3 ເດືອນເນາະ ເຮົາຈະສ້າງກິດຈະກຳ. ແມ່ນ ທຸກໆ 3 ເດືອນ. ໄລຍະນີ້ກະສຳພາດນ້ອງເອົາຂໍ້ມູນຄ່າວໆແບບສ່ຳນີ້ກ່ອນເນາະ ເພາະວ່າເຮົາຈະໄປເບິ່ງຂັ້ນຕອນຂອງການກວດຫາເຊື້ອ HIV ແລ້ວກະພະຍາດຊິຟີລິສຫັ້ນ. ແຕ່ວ່າກ່ອນຊິລານ້ອງໄປ ຢາກໃຫ້ນ້ອງຝາກຫາໄວໜຸ່ມ ຫຼືວ່າປະຊາຊົນທົ່ວໄປທີ່ຢາກເຂົ້າມາໃຊ້ບໍລິການຢູ່ TSVTE ຂອງພວກເຮົາເຈົ້າ ຂໍເຊີນ. ໂດຍເນາະ ຂໍຝາກຝັງເຖິງພີ່ນ້ອງອ້າຍເອື້ອຍນ້ອງໝູ່ຄູ່ທັງຫຼາຍເນາະ ຖ້າສົມມຸດວ່າສົນໃຈຢາກເຂົ້າມາກວດ ແມ່ນຕິດຕໍ່ຫາພວກເຮົາໄດ້ເລີຍ ເຊັ່ນວ່າ TSVTE ຫຼືວ່າທ່ານເຊີດເຂົ້າໄປເບິ່ງຢູ່ໃນ www.tsvte.org ເນາະ ຫຼືວ່າໄປບໍ່ຮອດຈອດບໍ່ເຖິງ ສະຖານທີ່ຂອງພວກເຮົາຕັ້ງຢູ່ບ້ານຈອມມະນີໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຫຼືຕິດຕໍ່ເບີທີ່ຂ້າພະເຈົ້າໄດ້ເລີຍ 02056038825. ດຽວທາງທີມງານຈະຂຶ້ນເປັນຊ່ອງທາງການຕິດຕໍ່ໄວ້ໃຫ້ ເພື່ອສະດວກກັບທ່ານຜູ້ຊົມທີ່ຈະເຂົ້າມາຮັບບໍລິການ ຫຼືວ່າຈະມາຂໍຄຳປຶກສາກັບຜູ້ຊ່ຽວຊານຢູ່ສູນຂອງພວກເຮົາ. ໄລຍະນີ້ຂອບໃຈນ້ອງຫຼາຍໆ ສຳລັບຂໍ້ມູນກ່ຽວກັບການບໍລິການຂອງ TSVTE. ໄລຍະຕໍ່ໄປດຽວເຮົາໄປພົບກັບຂັ້ນຕອນຂອງການກວດຫາເຊື້ອ HIV ແລະກະພະຍາດຊິຟີລິສເຈົ້າ. ໄລຍະນີ້ຂອບໃຈນ້ອງກ່ອນເຈົ້າ. ຂອບໃຈຫຼາຍໆ. ທ່ານຜູ້ຊົມ, ໄລຍະນີ້ຈະພາທຸກທ່ານມາເບິ່ງຂັ້ນຕອນໃນການກວດຫາເຊື້ອ HIV ແລະກະພະຍາດຕິດຕໍ່ທາງເພດສຳພັນຢູ່ທີ່ TH ວຽງຈັນ ເຊິ່ງເຮົາຈະມີຜູ້ຊ່ຽວຊານທີ່ຈະພາແນະນຳໃນແຕ່ລະຂັ້ນຕອນ. ນັ້ນກໍແມ່ນນ້ອງຈີນ ເປັນຮອງຫົວໜ້າສູນ TH ວຽງຈັນ ແລ້ວກໍເປັນຄົນທີ່ໃຫ້ຄຳປຶກສານຳ. ສະບາຍດີນ້ອງ. ສະບາຍດີ. ໂດຍ ສະບາຍດີອ້າຍ. ຍິນດີຕ້ອນຮັບເຂົ້າສູ່ລາຍການຂອງພວກເຮົາເນາະ. ຄືທາງລາຍການຂອງພວກເຮົານີ້ກໍໄດ້ມີໂອກາດມາສຳພາດຢູ່ສູນ TH ວຽງຈັນເທື່ອໜຶ່ງແລ້ວ ແຕ່ຍັງບໍ່ໄດ້ມາເບິ່ງຂັ້ນຕອນຂອງການກວດຫາເຊື້ອ. ຢາກໃຫ້ນ້ອງແນະນຳໃນການເຂົ້າມາຮັບບໍລິການນີ້ ມີຈັກຂັ້ນຕອນຢູ່ໃນສູນເຮົາ? ກໍຄືງ່າຍໆເລີຍເນາະ ຂັ້ນຕອນທີ່ວ່າເຂົ້າມາບໍ່ມີຫຍັງຫຍຸ້ງຍາກເລີຍ. ເຈົ້າ. ໜຶ່ງ ເຂົ້າມາແລ້ວກະເຂົ້າມາທີ່ຫາທີມງານພວກເຮົາເລີຍ. ເຈົ້າ. ກະທີມງານພວກເຮົາກໍຊິຖາມວ່າ ເຂົ້າມານີ້ຢາກປຶກສາເລື່ອງຫຍັງ? ເຈົ້າ. ເພາະວ່າຫຼາຍຄົນມັນກໍມີບັນຫາຕ່າງກັນເນາະ. ເຈົ້າ. ແລ້ວກໍຊິຖາມວ່າຮູ້ຄລີນິກເຮົາໄດ້ຈັ່ງໃດ? ຈັ່ງຊີ້ ອອນລາຍບໍ ຫຼືວ່າຜ່ານຕາມໂຄສະນາຕ່າງໆ ຫຼືວ່າຕາມບູດຕ່າງໆ ທີ່ເຮົາໄປລົງໂຄສະນາເນາະ. ແລ້ວກະຖາມເຂົາເຈົ້າວ່າຢາກມາປຶກສາເລື່ອງຫຍັງແດ່ ບໍ່ເປັນ ເຈົ້າ ພສພ ກວດ HIV ບໍ ຫຼືວ່າເລື່ອງມີບັນຫາເລື່ອງພະຍາດຕິດຕໍ່ເພດສຳພັນເທົ່ານັ້ນ. ເຈົ້າ. ສະແດງວ່າເຂົ້າມານີ້ ເຮົາຕ້ອງໄດ້ເກັບຂໍ້ມູນຂອງຄົນທີ່ເຂົ້າມາຮັບບໍລິການເນາະ. ໂດຍ ແມ່ນແລ້ວ. ທັງຊື່ ທີ່ຢູ່ ອາຍຸ ທຸກຢ່າງເລີຍແມ່ນບໍ່? ທຸກຢ່າງແມ່ນແລ້ວ. ແຕ່ຕົວນີ້ຈະເປັນຄວາມລັບ ແຕ່ແມ່ນບໍ່? ແມ່ນ ຕົວນີ້ຈະເປັນຄວາມລັບທຸກຢ່າງເລີຍ ເພາະວ່າເຮົາຈະມີລະຫັດຂອງ UIC ຂອງແຕ່ລະຄົນເລີຍ. ເຈົ້າ. ໂອ້ ສະແດງວ່າເຮົາຕິດຕາມໄປຕະຫຼອດເລີຍ ສຳລັບຄົນທີ່ມາ ແມ່ນແລ້ວ ຕ້ອງໄດ້ຕິດຕາມຕະຫຼອດເລີຍ. ເຮົາເປີດໃຫ້ບໍລິການນີ້ແມ່ນທຸກມື້ແມ່ນບໍ່ຕົວນີ້? ໂດຍ ເປີດທຸກມື້ເລີຍ. ຈັນຫາສຸກແມ່ນພວກເຮົາເປີດ 10 ໂມງຫາ 7 ໂມງເຄິ່ງຕອນແລງເນາະ. ສ່ວນວັນເສົາວັນອາທິດພວກເຮົາກໍເປີດຄືກັນ ແຕ່ເປີດ 1 ໂມງຫາ 7 ໂມງເຄິ່ງຕອນແລງ. ຊັ້ນຕົວເລກຄົນທີ່ເຂົ້າມາຮັບບໍລິການເດ ອາຍຸຈັກປີທີ່ເຮົາພົບມາຄູ່ມື້ນີ້? ສະເລ່ຍແມ່ນ 15 ຂຶ້ນໄປ, ແຕ່ 15 ຈະມີຜູ້ປົກຄອງມານຳ. ໂດຍ ຮອດ 50 ປາຍກໍຍັງມີໄດ້. ເຈົ້າ. ສະແດງວ່າຖ້າອາຍຸຕ່ຳກວ່າ 18 ນີ້ ຈຳເປັນຕ້ອງມີຜູ້ປົກຄອງເຂົ້າມານຳຕະຫຼອດບໍ່? ເພາະວ່າເລື່ອງອັນ ມັນກໍເປັນເຊັນຊິທີບເນາະ, ບາງຄັ້ງເດັກນ້ອຍກໍຍັງບໍ່ເຂົ້າໃຈເລື່ອງນີ້ ຕ້ອງແມ່ນຜູ້ປົກຄອງມານຳ. ເພາະວ່າບາງ ຖ້າເຂົາມີພະຍາດມາເລື່ອງ STI ຫຼືພະຍາດຕິດຕໍ່ເພດສຳພັນ ເຂົາກໍຕ້ອງໄດ້ກິນຢາ. ບາງທີບາງໂຕເຂົາເຈົ້າບໍ່ເຂົ້າໃຈ ລະກໍຕ້ອງແມ່ນຜູ້ປົກຄອງຊີ້ນະ. ສົມມຸດວ່າເຂົາເຈົ້າເຂົ້າມາເອງຊີ້ ເດັກນ້ອຍເຂົ້າມາເອງ ອາຍຸຕ່ຳກວ່າ 18 ເຂົ້າມາຊີ້ ເຮົາຕ້ອງໄດ້ແນະນຳໄປໃຫ້ເຂົາເຈົ້າພາຜູ້ປົກຄອງເຂົ້າມານຳບໍ່ ຫຼືວ່າແນວໃດ? ອັນ ເຮົາຕ້ອງເວົ້າເລື່ອງເຂົາເຈົ້າກ່ອນວ່າເຂົາເຈົ້າເຂົ້າໃຈເລື່ອງພະຍາດນີ້ສ່ຳໃດຊີ້ເນາະ ແລ້ວເວລາການກິນຢາເດ ເຂົາເຈົ້າຊິຊ່ອຍຕົວເອງໄດ້ສ່ຳໃດຊີ້ນະ. ຫຼັງຈາກເຮົາເກັບຂໍ້ມູນຂອງຜູ້ມາຮັບບໍລິການແລ້ວ ຂັ້ນຕອນຕໍ່ໄປເດ ເຮົາໄປ ຂັ້ນຕອນຕໍ່ໄປເຮົາກໍແນະນຳຂຶ້ນໂຕຊັ້ນ 2 ໄປເລີຍ ຊັ້ນ 2 ເພື່ອ ແມ່ນ ເຈົ້າ ເພື່ອໃຫ້ຄຳປຶກສາ. ເຈົ້າ ໂຕນັ້ນຈະມີຜູ້ຊ່ຽວຊານ. ແມ່ນ. ດຽວນ້ອງພາຂຶ້ນໄປກ່ອນ ຊັ້ນ 2. ໂດຍ. ຫຼັງຈາກທີ່ພວກເຮົາຂຶ້ນມາຊັ້ນ 2 ເນາະ ຢາກໃຫ້ນ້ອງອະທິບາຍວ່າຫ້ອງນີ້ແມ່ນຫ້ອງອີ່ຫຍັງເຈົ້າ? ໂດຍ ຫຼັງຈາກທີ່ເຮົາມາຕ້ອນຮັບມາເນາະ ແລ້ວຂຶ້ນມາຊັ້ນ 2 ຈະເປັນຫ້ອງໃຫ້ຄຳປຶກສາຂອງພວກເຮົາ. ຫ້ອງໃຫ້ຄຳປຶກສາຂອງພວກເຮົາຈະມີສາມຫ້ອງເນາະ. ອັນຄົນເຈັບທີ່ວ່າມາໃຊ້ບໍລິການຄົນດຽວເນາະ ກໍເຂົ້າຫ້ອງໜຶ່ງ, ຖ້າມາເປັນຄູ່ນີ້ກໍມາສອງຄົນ. ຫ້ອງນີ້ຈະເປັນຫ້ອງໃຫ້ຄຳສຸຂະສຶກສາ ແລ້ວກໍລົງທະບຽນພ້ອມເລີຍ. ໂຕນີ້ຈະເປັນປຶ້ມລົງທະບຽນ ແລ້ວກໍໃຫ້ຄຳສຶກສາ ເຂົາເຈົ້າຢາກມາປຶກສາເລື່ອງຫຍັງ ແລ້ວກໍອະທິບາຍ. ທີມງານທີ່ໃຫ້ຄຳປຶກສາຂອງພວກເຮົານີ້ມີຈັກຄົນສ່ວນຢູ່ນີ້? ມີຫ້າຄົນປະຈຳຢູ່ສູນເຈົ້າ. ແຕ່ລະຄົນຈະອັນໃຫ້ຄຳປຶກສາບໍ່ຄືກັນ. ອໍ ເຈົ້າ. ເພາະວ່າໜຶ່ງເຂົ້າມາໃຫ້ບໍລິການເນາະ HIV ກໍມີຜູ້ໜຶ່ງອີກຕ່າງຫາກ ແລ້ວກໍເລື່ອງ HCI ພຕພ ກໍຜູ້ໜຶ່ງຕ່າງຫາກ ແລ້ວກໍເລື່ອງເຄມເຊັກ ເລື່ອງການໃຊ້ສານເສບຕິດເນາະ ແລ້ວກໍຕໍ່ມາກໍແມ່ນ Mental Health ທີ່ວ່າເລື່ອງສຸຂະພາບຈິດ ເຈົ້າ ແລ້ວກໍຕໍ່ມາແລ້ວກໍແມ່ນເລື່ອງຮໍໂມນ ການເທກຮໍໂມນເຈົ້າ. ອໍ ກໍຄືແບບເຂົ້າມາທຳອິດຄືຊັ້ນໜຶ່ງທີ່ເຮົາລົງໄປເມື່ອກີ້ເນາະ ວ່າເກັບຂໍ້ມູນກັນກ່ອນວ່າຈະມາຂໍຄຳປຶກສາກ່ຽວກັບຫຍັງ ເຮົາຈຶ່ງສົ່ງໃຫ້ຖືກແມ່ນບໍ່? ໂດຍ. ຄືນ້ອງທີ່ໃຫ້ຄຳປຶກສາຢູ່ນີ້ແມ່ນ ຂໍຖາມຊື່ກ່ອນວ່າຊື່ຫຍັງນ້ອງນະ? ສະບາຍດີ, ຂ້າພະເຈົ້າຊື່ຫຸ້ມແພງເດີ ເປັນຜູ້ໃຫ້ຄຳປຶກສາທາງດ້ານເຄມເຊັກເຈົ້າ. ໂດຍເຈົ້າ, ເຄມເຊັກນັ້ນກໍຄືການມີເພດສຳພັນທີ່ການໃຊ້ຢາເນາະ ໃນລະຫວ່າງມີເພດສຳພັນ. ບາງຄົນເນາະໃຊ້ສານໂຕນີ້ເພື່ອກະຕຸ້ນ ເວົ້າງ່າຍໆກໍຄືໃຫ້ເຮົາມີອາລົມທາງເພດຫຼາຍຂຶ້ນ ແລ້ວກະຍືດຍື້ເວລານານຂຶ້ນເຈົ້າ. ແຕ່ບາງຄົນເນາະ ເຂົາເຈົ້າຈະມາໃຊ້ແບບ ບາງຄົນກໍເສບຕິດໄປເລີຍ. ຜົນເສຍເນາະ ກໍຄືການຕິດເນາະ ໃຊ້ແລ້ວຢາກໃຊ້ອີກ. ເພາະວ່າຄັນຖ້າວ່າເຮົາໃຊ້ໄປແລ້ວເນາະ ຄັ້ງໜ້າເຮົາມາເຮັດແບບເກົ່າອີກ ຖ້າເຮົາບໍ່ໄດ້ໃຊ້ ມັນຈະບໍ່ໄດ້ເລີຍ ຕ້ອງໄດ້ໃຊ້ຕະຫຼອດ. ບາງຄົນເນາະ ໃຊ້ສານໂຕນີ້ເພື່ອໃຫ້ຍືດຍື້ເວລາເນາະ. ສະນັ້ນ ທາງອອກເຮົາກໍຄືຢາກໃຫ້ອອກກຳລັງກາຍຫຼາຍໆເຈົ້າ ແລ້ວກໍກິນອາຫານເສີມອື່ນໆເນາະ ທີ່ມັນບຳລຸງຮ່າງກາຍເຮົາ ບໍ່ຈຳເປັນຕ້ອງໃຊ້ໂຕນີ້ກໍໄດ້. ສະແດງວ່າຫຼັງຈາກໃຫ້ຄຳປຶກສາເນາະ ຢູ່ຫ້ອງທັງສາມຫ້ອງຈັ່ງຊີ້ແລ້ວນະ ຂັ້ນຕອນຕໍ່ໄປ ພາຍຫຼັງທີ່ໃຫ້ຄຳປຶກສາແລ້ວ ເຮົາຈະໄປເຮັດຫຍັງຕໍ່? ພາຍຫຼັງທີ່ເຮົາໃຫ້ຄຳປຶກສາ ແລ້ວກະປະເມີນຄວາມສ່ຽງຂອງຄົນເຈັບຜູ້ມາໃຊ້ບໍລິການແລ້ວເນາະ ເຮົາກໍເຊີນຂຶ້ນໄປຫ້ອງຊັ້ນ 3 ເລີຍ ຫ້ອງເຈາະເລືອດ. ເປັນເຈາະເລືອດເນາະ. ໂດຍ. ຕົວນັ້ນຈະເປັນທ່ານໝໍເປັນຄົນເຈາະໃຫ້. ໂດຍ ແມ່ນທ່ານໝໍ. ໂອເຄ ອາຈານ ຕັດສິນພາໄປບັດນີ້. ຂອບໃຈນ້ອງແພງເດີ ເຈົ້າ ຂອບໃຈ. ທ່ານຜູ້ຊົມ ຫຼັງຈາກທີ່ໄປຮັບຄຳປຶກສາກັບຜູ້ຊ່ຽວຊານຢູ່ຊັ້ນ 2 ແລ້ວ ວັນນີ້ຂຶ້ນມາຊັ້ນ 3 ແລ້ວນ້ອງຈິນເນາະ. ຢາກໃຫ້ນ້ອງຈິນແນະນຳວ່າຊັ້ນ 3 ນີ້ເຮົາເຮັດອີ່ຫຍັງແດ່? ອໍ ຊັ້ນ 3 ຫຼັງຈາກຂຶ້ນມາລຽບຮ້ອຍເນາະ ຜູ້ໃຫ້ຄຳປຶກສາເຮົາປະເມີນຄວາມສ່ຽງທຸກຢ່າງແລ້ວເນາະ ເຮົາກໍຂຶ້ນມາສົ່ງມາຫາໝໍເລີຍ ຢູ່ຊັ້ນ 3. ເຈີທ່ານໝໍ. ສະບາຍດີທ່ານໝໍ. ເຈົ້າ ສະບາຍດີ. ກ່ອນອື່ນຢາກໃຫ້ທ່ານໝໍແນະນຳຕົວໃຫ້ກັບທ່ານຜູ້ຊົມໄດ້ຮູ້ກ່ອນເຈົ້າ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ທ່ານໝໍປ້ຳ ສຸກກະເສີມເນາະເຈົ້າ. ເຮັດວຽກປະຈຳຢູ່ໂຮງໝໍເມືອງສີສັດຕະນາກຂອງພວກເຮົາເນາະເຈົ້າ. ໂດຍລວມກໍເປັນທ່ານໝໍເປັນທາບທາມ. ສ່ວນຫຼາຍທີ່ເຮົາຈະມາປະຈຳກໍຈະເປັນມື້ທີ່ເຮົາອອກເວນມາ ເຈົ້າ ມາປະຈຳເນາະເຈົ້າ. ເພາະວ່າປົກກະຕິເຮົາຈະມີທ່ານໝໍອີກໜຶ່ງຄົນທີ່ວ່າມາປະຈຳທຸກມື້ຢູ່ນີ້ ໂດຍສະເພາະແມ່ນຈະປະຈຳປະມານ 16 ໂມງ ຫາ 19 ໂມງ 30 ເຈົ້າ. ຂັ້ນຕອນຂອງການກວດເລືອດຢູ່ສູນເທສ VTE ນີ້ ຢາກໃຫ້ທ່ານໝໍແນະນຳວ່າມີຄືແນວໃດແດ່? ໂດຍລວມຂອງຢູ່ສູນຂອງເຮົາທີ່ວ່າກວດເລືອດ ທີ່ເຮົາຈະກວດໄດ້ໃນປັດຈຸບັນນີ້ ສ່ວນຫຼາຍເຮົາຈະເປັນກ່ຽວກັບກວດຫາເຊື້ອ HIV ກັບຊິຟິລິສເປັນຫຼັກ, ແຕ່ໂດຍລວມເຮົາຈະເປັນເທສເອົາ. ເຈົ້າ ເຮົາຈະໄດ້ເທສປາຍມື ໃຊ້ເວລາທີ່ໃນການກວດຈະປະມານ 15 ຫາ 20 ນາທີທີ່ຈະຮູ້ຜົນເນາະເຈົ້າ. ຈະບໍ່ຫຍຸ້ງຍາກ. ເຈົ້າ ຄືກວດເລືອດເທື່ອໜຶ່ງນີ້ໄດ້ຜົນທັງ HIV ແລ້ວກະ ຊີຟິລິດໄປພ້ອມກັນເລີຍບໍ່? ໂດຍ ແມ່ນແຫຼະເຈົ້າ. ໂດຍການກວດ ຖ້າຄັ້ງໜຶ່ງເຮົາຈະເປັນດູໂອເລີຍ ກໍຈະເປັນ ເຈົ້າ ຊີຟິລິດກັບ HIV ເລີຍເຈົ້າ. ເຮົາເຈາະແຕ່ເລືອດຢ່າງດຽວບໍ່ຢູ່ສູນເຮົາ ຫຼືວ່າມີການກວດແບບອື່ນນຳ? ໂດຍລວມທີ່ເຮົາກວດຫຼັກໆ ທີ່ວ່າກວດໄດ້ໃນປັດຈຸບັນນີ້ກໍຈະແມ່ນແຕ່ກວດເລືອດເຈົ້າ. ແຕ່ຖ້າທີ່ເຮົາຈະແມ່ນກ່ຽວກັບຄົນທີ່ເຂົ້າມາຫາເຮົາ ໂດຍສະເພາະທີ່ມີຄວາມກັງວົນກ່ຽວກັບພະຍາດຕິດຕໍ່ເພດສຳພັນ ແມ່ນ ຖ້າແມ່ນໜອງໃນແທ້ ຫຼື ໜອງໃນທຽມ ເຮົາອາດຈະຊັກປະຫວັດ ແລ້ວກະອາດຈະກວດຕົວຈິງອີກເທື່ອໜຶ່ງເຈົ້າ. ຕົວນັ້ນຈະເປັນກວດແບບພາຍນອກ ເຮົາເບິ່ງແມ່ນບໍ່? ປະເມີນເອົາແມ່ນບໍ່ຕົວນັ້ນ? ແມ່ນເຈົ້າ. ຄັນຖ້າວ່າເຮົາຊັກປະຫວັດແລ້ວເຂົາເຈົ້າມີອາການ ເຮົາກໍຈະມີຫ້ອງ ໂດຍສະເພາະທີ່ເຮົາຈະກວດໂດຍກົງ ທ່ານໝໍກັບຄົນເຈັບໂດຍກົງເລີຍເຈົ້າ. ສະເພາະແມ່ນຈະເປັນຜູ້ຊາຍກໍທ່ານໝໍຜູ້ຊາຍ ຜູ້ຍິງຈະມີທ່ານໝໍຜູ້ຍິງອີກເທື່ອໜຶ່ງ. ກໍມີຂໍ້ສົງໄສຢາກຖາມທ່ານໝໍ ຄືອັນໃນກໍລະນີທີ່ເຮົາໄປສ່ຽງມານະ ມື້ນີ້ມື້ວານ ແຕ່ເຮົາຢາກມາກວດຫາເຊື້ອຊີ້ ມັນຈະເຫັນຜົນເລີຍບໍ່ ຫຼືວ່າຕ້ອງມີໄລຍະເວລາໃນການບົ່ມເຊື້ອ? ເຈົ້າເນາະ ໂຕໃນການທີ່ທຸກຄົນກໍຖ້າຫາກວ່າໄປມີຄວາມສ່ຽງມາວັນສອງວັນເນາະ ໂດຍລວມແລ້ວເຂົາເຈົ້າຈະມີຄວາມກັງວົນຢູ່ແລ້ວແຫຼະ. ແຕ່ວ່າໃນການທີ່ວ່າເຮົາຈະຫຼຸດຜ່ອນຄວາມກັງວົນຂອງເຂົາເຈົ້າເນາະ ຫຼັກໆຢູ່ທາງສູນຂອງເຮົາຈະແນະນຳ ແລະກະໃນການກວດ ຄັນຫາກເຂົາເຈົ້າເຂົ້າມາຫາເຮົາ ເຂົາເຈົ້າຈັ່ງໃດເຂົາເຈົ້າກໍຢາກກວດຢູ່ແລ້ວ. ແຕ່ໂດຍລວມທີ່ເຮົາຈະໃຫ້ຄຳອະທິບາຍກໍຄື ຖ້າຫາກວ່າເຮົາມີຄວາມສ່ຽງກັນ 1 ວັນ 2 ວັນເນີ້ຍ ເຮົາຈະຕວດເລືອດຫາເຊື້ອ HIV ກັບຊີຟິລິສນີ້ ມັນກໍບໍ່ເຫັນຢູ່ແລ້ວເນາະ. ໂດຍລວມກໍແມ່ນພະຍາດຊີຟິລິສເນີ້ຍ ຄັນຫາກວ່າເຮົາມີຄວາມສ່ຽງຢ່າງໜ້ອຍຕ້ອງແມ່ນ 10 ຫາ 90 ວັນ ເຮົາມາກວດ ເຮົາອາດຈະເຫັນໂຕແທນທີ່ເທສ. ຄັນແມ່ນໂຕ HIV ກໍຈະປະມານເດືອນກັບ 15 ວັນຈັ່ງຊີ້ ຂອງເຮົາກໍສາມາດຈັບຜົນໂຕທີ່ຜົນກວດໄດ້ຢູ່ເນາະເຈົ້າ. ແຕ່ຄັນຫາກວ່າເຂົາເຈົ້າມີຄວາມກັງວົນຢູ່ແລ້ວ ເຮົາຈະອະທິບາຍ ແລ້ວກໍກ່ຽວກັບພຶດຕິກຳສ່ຽງຂອງເຂົາເຈົ້າ ຖາມຊັກປະຫວັດວ່າເຂົາເຈົ້າມີຄວາມສ່ຽງນອກຈາກ 2 ວັນເນີ້ຍ ເຂົາອາດຈະມີຄວາມສ່ຽງມາກ່ອນແລ້ວບໍ່. ຄັນຖ້າວ່າມີ ເຮົາກໍສາມາດຕວດ ທຽບວ່າຈະລະບຸໄລຍະຫຼັງຈາກ 1 ເດືອນໄປວ່າເຂົາເຈົ້າມີເຊື້ອມາແລ້ວບໍ່. ຖ້າຫາກວ່າໄລຍະ 1 ເດືອນຫັ້ນມາກວດແລ້ວມັນບໍ່ຂຶ້ນ ກໍໝາຍຄວາມວ່າເຂົາເຈົ້າບໍ່ມີເຊື້ອ. ແຕ່ອີກ 2 ວັນນີ້ກໍຕ້ອງນັດອີກ ຢ່າງໜ້ອຍຕ້ອງແມ່ນເດືອນເຄິ່ງທີ່ຈະເຂົ້າມາຫາອີກເທື່ອໜຶ່ງ. ອໍ ເຈົ້າ ຖືວ່າໄດ້ຂໍ້ມູນຫຼາຍນະ ສຳລັບການກວດຫາ HIV ຫຼືວ່າພະຍາດຕິດຕໍ່ທາງເພດສຳພັນ. ວັນນີ້ຂອບໃຈທ່ານໝໍຫຼາຍໆສຳລັບຂໍ້ມູນເຈົ້າ. ຂອບໃຈ. ເຈົ້າ. ນ້ອງຈິນ ສຳລັບຂັ້ນຕອນຂອງການກວດຫາເຊື້ອ ເຮົາກໍໄປເບິ່ງມາແລ້ວເນາະ ມີສາມຂັ້ນຕອນ. ຫຼັງຈາກໄດ້ຜົນແລ້ວເດ ເຮົາໄປເຮັດແນວໃດຕໍ່ບັດນີ້? ຫຼັງຈາກໄດ້ຜົນມາແລ້ວເນາະ ຖ້າເປັນບວກ ຫຼືວ່າຣີແອັກທີບເນາະ ພວກເຮົາກໍສົ່ງຕໍ່ໂຮງໝໍເລີຍ. ມີໝໍສູນເສດຖາ 150 ຕຽງເນາະ ເພື່ອໄປກວດຢັ້ງຢືນຄອນເຟີມວ່າເຊື້ອໂຕນີ້ມີບໍ່ ຖ້າມີແລ້ວກໍເຂົ້າສູ່ຂະບວນການປິ່ນປົວເລີຍ. ແຕ່ຖ້າຜູ້ໃດທີ່ວ່າບໍ່ມີເຊື້ອ ເຮົາກະແນະນຳເລື່ອງການປ້ອງກັນເນາະ ຄືວ່າໃສ່ຖົງຢາງອະນາໄມປ້ອງກັນ. ຕໍ່ມາແລ້ວກະເຮົາກະມີເລື່ອງຢາເພຣັບ ໂຕນີ້. ເຈົ້າ. ເອົາ ສຳລັບຄົນທີ່ກວດພົບເຊື້ອຈັ່ງຊີ້ເນາະ ທີມງານເຮົາຈະເປັນຜູ້ພົວພັນໃຫ້ເຂົາເຈົ້າເລີຍບໍ່ ຫຼືວ່າເຂົາເຈົ້າເຂົ້າໄປພົວພັນເອງ? ໂດຍ ແມ່ນແລ້ວ ເພາະວ່າເປັນການສະດວກຂອງຜູ້ໃຊ້ບໍລິການເນາະ ເຮົາຈະສົ່ງຕໍ່ເລີຍ. ເຮົາຈະມີການພົວພັນກັບທາງໂຮງໝໍໂດຍກົງເລີຍ ເພື່ອສົ່ງຄົນເຈັບໄປ. ສະແດງວ່າເຮົາຮັບຜິດຊອບຕັ້ງແຕ່ການກວດຈົນຮອດສົ່ງຕໍ່ຮອດມືໝໍເລີຍ. ແມ່ນ ແລ້ວກໍຫຼັງຈາກທີ່ເຂົາເຈົ້າຮັບຢາແລ້ວ ພວກເຮົາຍັງໄດ້ໂທຖາມເພິ່ນອີກວ່າ ຄ້າຍໆເບິ່ງແຍງດູແລເພິ່ນເຂົາເຈົ້າຫັ້ນນະ. ເຮົາຕິດຕາມເຂົາເຈົ້າດົນປານໃດ ສຳລັບຄົນທີ່ມາຮັບບໍລິການກັບເຮົາ ສຳລັບຄົນທີ່ມີເຊື້ອຈັ່ງຊີ້? ແມ່ນ ຊ່ວງໃໝ່ໆທີ່ວ່າເຂົ້າຢາໃໝ່ນີ້ກໍດູຢູ່ເດືອນໜຶ່ງສອງເທື່ອ ບອກຈັ່ງຊີ້. ດົນໆໄປເຂົາເຈົ້າສາມາດ ເຂົາເຈົ້າຈື່ລະບົບການກິນຢາ ໄປຫາໝໍ ສາມາດຮູ້ຫັ້ນຮູ້ນີ້ແລ້ວ ເຂົາເຈົ້າກໍສາມາດເບິ່ງແຍງຕົວເອງໄດ້. ອໍ ເຈົ້າ ກໍຖືວ່າຕິດຕາມໃກ້ຊິດເນາະ. ແມ່ນ ສຳລັບອັນຄົນທີ່ບາງເທື່ອໄວໜຸ່ມອາດຈະລືມກິນຢາແດ່ ອາດຈະແບບບໍ່ໃສ່ໃຈແດ່ຈັ່ງຊີ້ ເຮົາກໍມີການຕິດຕໍ່ຫາເຂົາ ເພື່ອໃຫ້ຂໍ້ມູນເພີ່ມເຕີມເປັນໄລຍະໆ ແມ່ນບໍ່? ໂດຍ ມື້ນີ້ຂອບໃຈນ້ອງຈິນຫຼາຍໆ ແຕ່ວ່າກ່ອນຈາກກັນ ຢາກໃຫ້ນ້ອງຈິນຝາກສຳລັບການປ້ອງກັນພະຍາດ ບໍ່ວ່າຈະເປັນ HIV ຫຼືວ່າໃນກຸ່ມຂອງພະຍາດ ພຕພ ຕ່າງໆ ໃຫ້ກັບໄວໜຸ່ມເຮົາເຈົ້າ. ເລື່ອງການປ້ອງກັນກະບໍ່ຍາກດອກເນາະ ອີແຄ່ເຮົາໃສ່ໃຈ ແລ້ວກໍຮູ້ວ່າພະຍາດນີ້ມັນຕິດກັນໄດ້ຈັ່ງໃດເນາະ. ກໍຄືວ່າການປ້ອງກັນກໍມີແຕ່ໃສ່ຖົງຢາງອະນາໄມງ່າຍໆໜຶ່ງ ສອງມາກໍແມ່ນຢາເພຣັບ ຢາກີດປ້ອງກັນ HIV ຫັ້ນ ແຕ່ເລື່ອງ ພຕພ ຕ້ອງແມ່ນຖົງຢາງອະນາໄມຢ່າງດຽວເຈົ້າ. ເຈົ້າ ແຕ່ຖ້າແບບສົງໄສຫຍັງ ຫຼືວ່າມີຂໍ້ກັງວົນຫຍັງ ກໍສາມາດເຂົ້າມາຫາ ໄດ້ຕະຫຼອດ ທີມງານຂອງພວກນ້ອງຢູ່ໃນສູນນີ້ໄດ້ ແມ່ນລະ ໄດ້ຕະຫຼອດຕາມໂມງເວລາແຫຼະເນາະ. ໂດຍ ແມ່ນ. ມື້ນີ້ຂອບໃຈນ້ອງຈິນຫຼາຍໆ ສຳລັບຂໍ້ມູນໃນການຂັ້ນຕອນຕ່າງໆ ຕັ້ງແຕ່ຈຸດເລີ່ມຕົ້ນຈົນໄດ້ຜົນກວດແລ້ວ ຖືວ່າຕິດແລ້ວ ຕ້ອງໄປເຮັດແນວໃດຕໍ່ຈັ່ງຊີ້. ໂອກາດໜ້າອາດຈະໄດ້ມາລົມກັນເພີ່ມເຕີມກ່ຽວກັບຫົວຂໍ້ອື່ນໆເນາະເຈົ້າ. ມື້ນີ້ຂອບໃຈນ້ອງຈິນຫຼາຍໆເຈົ້າ. ຂອບໃຈຫຼາຍໆ. ແລະ ທ່ານຜູ້ຊົມ, ມາຮອດນີ້ທາງລາຍການຂອງພວກເຮົາກໍຖືວ່າໝົດເວລາລົງແລ້ວ. ຂ້າພະເຈົ້າທີມງານພ້ອມດ້ວຍແຂກຮັບເຊີນລາທຸກທ່ານໄປກ່ອນ. ພົບກັນໃໝ່ອາທິດໜ້າ. ສຳລັບອາທິດນີ້ສະບາຍດີ. ສຸຂະພາບຂອງທ່ານເປັນສິ່ງສຳຄັນ ໃຫ້ພວກເຮົາໄດ້ເປັນສ່ວນໜຶ່ງ ແລະ ພ້ອມຢູ່ຄຽງຂ້າງຂອງພວກທ່ານສະເໝີກັບເທດ VTE. ໝູ່ເພື່ອນທຸກຄົນທີ່ວ່າມີບັນຫາເລື່ອງພະຍາດຕ່ອງເພດສຳພັນ ຫຼືວ່າຢາກກວດ HIV ເນາະ, ເຊີນຊວນມາກວດຢູ່ຄລີນິກພວກເຮົາໄດ້ເລີຍ. ທີ່ສຳຄັນແມ່ນກວດຟຣີເຈົ້າ. ສຳລັບຜູ້ຍິງຄົນໃດທີ່ມີບັນຫາກ່ຽວກັບຕົກຂາວ, ຢາກມາຫາເຮົາ, ຢາກມາປຶກສາ, ກໍສາມາດເຂົ້າມາກວດກັບພວກເຮົາໄດ້ເດີ. ເທດ VTE ຍິນດີຕ້ອນຮັບ. ໝູ່ເພື່ອນຄົນໃດສົນໃຈຢາກກວດ HIV ກວດ ພຕພ ເຂົ້າມາໄດ້ເລີຍ, ເທດ VTE ຍິນດີຕ້ອນຮັບ. ແລະ ຂັ້ນຕອນສຸດທ້າຍເລີຍເນາະ, ໃຜທີ່ສົນໃຈຢາກໄດ້ຖົງຢາງອະນາໄມເພື່ອໄປປ້ອງກັນເນາະ, ຄລີນິກສຸຂະພາບຂອງພວກເຮົາ ເທດ VTE ເນາະ, ມີຖົງຢາງອະນາໄມແຈກຟຣີເນາະ, ມີທຸກໄຊທຸກຂະໜາດ, ສາມາດມາເອົາໄດ້ທຸກມື້ເລີຍເດີ.